ສະບາຍດີພີ່ນ້ອງເດີ ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມື້ນີ້ເບົາລີກໍມາຫາທ້າວວັນໄຊ ພີ່ນ້ອງເອີຍ ຫຼັງຈາກທີ່ບໍ່ໄດ້ຫາລາວແຕ່ເຫິງແລ້ວ ພີ່ນ້ອງເອີຍເນາະ. ລາວຄິດວ່າຂ້ອຍຊັງລາວແລ້ວ ລາວວ່າ ໄດ້ຍິນເມຍລາວເລົ່າສູ່ຟັງດອກ ພີ່ນ້ອງເນາະ. ໝາເພິ່ນມາເຫົ່າ ບໍ່ໄດ້ຊັງດອກ ພີ່ນ້ອງເອີຍເນາະ. ເຮົາເປັນໄຂ້ແລ້ວເລີຍ ເຮົາບໍ່ໄດ້ມາ. ມາມື້ນີ້ກໍເລີຍເຫັນລາວຢູ່ຮ້ານເກັບເຫຼັກນີ້ ກໍເລີຍແວ່ຖ່າຍລາວ ພີ່ນ້ອງເອີຍເນາະ. ແລ້ວກໍຊິມາຖາມລາວເລື່ອງນ້ຳສ້າງນ້ຳສິງພ້ອມ ວ່າສາວເທືອງຢ້ານລຸງໄຊບໍ່ຍ່ວງ ກໍເລີຍຊິມາຖາມລາວ ແລ້ວກໍບອກລາວແດ່ ພີ່ນ້ອງເນາະ ວ່າເປັນເລື່ອງລາວເປັນຈັ່ງໃດ. ເຮົາບໍ່ໄດ້ຮູ້ເຫດຜົນເດ້ ແຕ່ລະຄົນຕ່າງບໍ່ຮູ້ເຫດຜົນກັນ. ອ້າວ ມາຢູ່ນີ້ ມາຢູ່ນີ້. ເອົາລຸງ ນີ້ ປິດໄມນີ້. ສະບາຍດີລຸງ ສະບາຍດີ ສະບາຍດີ. ອໍ ເປັນຈັ່ງໃດ ມາຂຶ້ນເຫຼັກບໍ່? ມາຂຶ້ນເຫຼັກ ຍາຍມາຂຶ້ນເຫຼັກໃຫ້ຫວຽດ. ຢູ່ຮ້ານຫວຽດນີ້ແຫຼະ ມາກໍພໍດີຄົບກັບພະຍາແຫຼະ. ກໍຄືອັນນັ້ນ ວ່າມັນໄດ້ ມື້ນັ້ນນະ ສາວເທືອງລາວວ່າເຈົ້າ ອັນ ບໍ່ໃຫ້ຍ່ວງນ້ຳລາວວ່າ. ມັນບໍ່ແມ່ນ ບໍ່ແມ່ນບໍ່ໃຫ້ຍ່ວງນ້ຳ ບໍ່ໃຫ້ຕາກອັນນັ້ນ ມັນຕົ້ນມັນໃສ່ຫັ້ນ ເພາະວ່າຜູ້ຂ້າເຈຍເດ້. ແລ້ວບັດນີ້ ບັດນີ້ຕາກ ເວລາຕາກເພິ່ນບໍ່ໄດ້ ອັນ ບໍ່ໄດ້ຂໍຈາກຜູ້ຂ້າ ຜູ້ຂ້າເປັນຜູ້ເສຍຫຍ້າເນາະ. ໂອ້ ເຈົ້າ ເວົ້າແນວນັ້ນ ເຈົ້າລະເລີຍຕິ. ໂດຍ ພໍບອກແດ່ຫັ້ນນະ ຈັກຄຳ ລາວຫັ້ນນະ ພໍບອກເຈົ້າແດ່. ໂດຍ ລາວບອກວ່າເຈົ້າບອກ ລາວບອກເມຍເຈົ້າແລ້ວ ເພິ່ນວ່າ ອາດຊິ ບໍ່ໄດ້ຍິນ ຖາມຜູ້ນັ້ນກໍບໍ່ຈັກເລື່ອງ ອາດຊິເຂົ້າໃຈຄາດເຄື່ອນເນາະ. ໂດຍ ອາດຊິແບບວ່າຫຼົງໆລືມໆນະ ແຕ່ລະຄົນ. ໂດຍ ລາວຢ້ານເຈົ້າວ່າຫວງນ້ຳສ້າງ. ເອີຍ ບໍ່ກ່ຽວກັນ ຄົນລະປະເດັນແລ້ວ. ສ້າງລວມເນາະ. ໂດຍ ເລື່ອງນ້ຳສ້າງ ໃຜຢາກໃຊ້ກໍໃຊ້ ໃຜຢາກໃຊ້ກໍແນວ ເລື່ອງນ້ຳສ້າງໂຕນອກ. ເຈົ້າບໍ່ໄດ້ຮ້າຍເຂົາບໍ່? ອັນມີແຕ່ອີງາມລະ ມື້ນັ້ນມາບອກວ່າຈັກໄລ່ຜູ້ຂ້ານີ້ຢູ່ ໄລ່ເຫດຜົນຫຍັງ ບໍ່ຈັກໜ້າຈັກຫຼັງ ເລື່ອງຜູ້ຊັງ ໄລ່ຈັ່ງໃດ ເຈົ້າກໍຢູ່ບ່ອນເຈົ້າ. ໂອ້ ບໍ່ແມ່ນ ບໍ່ ຂໍໂທດນຳພະຍາ ບໍ່ແມ່ນອີງາມຊື້ດິນໃຫ້ເນາະ. ເລື່ອງຂອງເລື່ອງກ່ຽວກັນຫຍັງ? ບໍ່ກ່ຽວ ໄລ່ໜີບໍ່ໄດ້ ໄລ່ໜີ ໄລ່ກັນໜີບໍ່ໄດ້ ຂອງແບບນີ້. ນັ້ນແຫຼະ ຈັ່ງວ່າ ໂອ້ ວ່າແນວໃດ ຄົນຜູ້ນີ້ບໍ່ຄິດໄປບໍ່ໄດ້ເລີຍ ໄລ່ໜີບໍ່ໄດ້ນະ. ມັນບໍ່ແມ່ນ ເງິນກູມີເທົ່າໃດ ກູຊິຈ້າງວ່າໃຫ້ເຂົາໄລ່ໜີບໍ່? ໂອ້ ໄລ່ໄດ້ແບບໃດຫັ້ນນະ ບໍ່ກ່ຽວກັນຈັກໜ້ອຍເລີຍ ຄົນປະເດັນຫັ້ນນະ ຄົນລະເລື່ອງແລ້ວ. ໂອ້ ມີຄົນຢາກໄລ່ເຈົ້າໜີອີກ. ໂດຍ ຢ່າເຂົາ ຢ່າເຂົາ ເຂົາຢ່າແລ້ວ ເຂົາຢ່າມາວົນແລ້ວບາດນີ້. ຊຸມື້ນີ້ກໍຢູ່ໃຜຢູ່ມັນ ບໍ່ໄດ້ປາກເລີຍມັນດຽວ. ເລື່ອງນ້ຳເລື່ອງໃນກໍເຂົາຢາກໃຊ້ກໍໃຊ້ແຫຼະ ຢູ່ໂຕນອກ ບໍ່ໄດ້ຜູ້ຂ້າຜູ້ກ່ຽວຂ້ອງຫຍັງ ກໍໂຕໃນທີ່ຜູ້ຂ້າກໍມີແຫຼະ. ບໍ່ແມ່ນຊິຫວງ ໂຕນັ້ນກໍຫວງ ໂຕນີ້ກໍຫວງ ໂຕນີ້ກໍບ້າເທົ່ານັ້ນແຫຼະເນາະ. ເຈົ້າແບບວ່າ ມັນບໍ່ແມ່ນວ່າເຈົ້າຫວງເນາະ ບໍ່ ບໍ່ແມ່ນ ຫວງສ່ວນຫວງຫຍັງ ກໍແບບວ່າເຂົາບໍ່ນັ້ນເຈົ້ານະບໍ? ເຂົາບໍ່ຂໍອະນຸຍາດເຈົ້າ ຫຼືເຈົ້າຢາກໃຫ້ບອກແດ່ແບບນີ້ບໍ? ແມ່ນແຫຼະ ມັນ ເຂົາເຂົ້າໄປຢ້ຽມນຳ. ໂອ້ ເຮົາຜູ້ເສຍຫຍ້າເນາະ ເຮົາກໍຢາກອັນນັ້ນແດ່ ຢາກໃຫ້ບອກແດ່ຈັກໜ້ອຍ. ບັດນີ້ປະໂກະ ບໍ່ໄດ້ເສຍຫຍ້ານຳຜູ້ຂ້າຈັກເສັ້ນ. ໂອ້ ນອນເສີຍຢູ່ ເຫັນຜູ້ຂ້າເສຍຫຍ້າ. ເວົ້າງ່າຍ ລູກຫຼານຕາກໃສ່ກໍບໍ່ຕີດອກ ຄັນບອກບໍ? ບໍ່ ຕາກ ເລື່ອງຂອງຕາກ ຊຸມື້ນີ້ກໍຜູ້ຂ້າກໍບໍ່ໄດ້ຫາ ບໍ່ໄດ້ກ່ຽວຂ້ອງເດ້. ເລື່ອງຕາກເສື້ອຕາກຜ້າກໍດີ. ຫົວໜ້າຕາກ ຕອນນັ້ນຜູ້ຂ້າຫ້າມແມ່ນບໍ່? ເຄື່ອງຂອງອັນອີແກ້ວແມ່ນບໍ່? ຂອງບັກຕິງນະ ມັນຍ່ຽວໃສ່. ບັດນີ້ ຢ່າແລ້ວ ປະເດັນນະ ບໍ່ເວົ້າເຖິງກໍຢ່າ. ຮະ? ຕົວນັ້ນບໍ່ເວົ້າເຖິງກໍຢ່າ ເວົ້າເລື່ອງນ້ຳສ້າງນີ້ກໍ ອັນບໍ່ໃຫ້ເວົ້າກັບເຂົາ ຄັນ ບໍ່ໄດ້ກ່ຽວຂ້ອງ ບໍ່ໄດ້ກ່ຽວຂ້ອງດຽວນີ້ ບໍ່ໄດ້ບອກໄດ້ເວົ້າ. ບໍ່ຕ້ອງຫຍຸ້ງເຂົາດອກ ເຂົາຢາກໃຊ້ກໍໃຊ້ ບໍ່ໃຊ້ແລ້ວກໍແລ້ວແຕ່ເຂົາ ແລ້ວແຕ່ ມັນຈັກໜ້ອຍມັນຊິຜິດກັນຫັ້ນນະ. ແມ່ນແຫຼະ ເຈົ້າກໍຈັກໜ້ອຍຊິເສຍຜູ້ເຖົ້າຊ້ຳ. ແມ່ນ ເດີຜູ້ເຖົ້າ. ແມ່ນແຫຼະ ຂ້ອຍ ເລື່ອງຂ້ອຍນະ ຂ້ອຍບໍ່ໄດ້ຄຽດໃຜດອກ ຂ້ອຍກໍບໍ່ໄດ້ຮ້າຍ ສາວເທືອງຂ້ອຍກໍບໍ່ໄດ້ຮ້າຍ ເຈົ້າຂ້ອຍກໍບໍ່ໄດ້ຮ້າຍ. ໂດຍ ເພາະວ່າຂ້ອຍເປັນຄົນກາງເນາະ ແມ່ນ ຕ້ອງເຂົ້າໃຈເດ້ ຄັນຊິພ້ອມຜູ້ໜຶ່ງບັດຍັງຜູ້ໜຶ່ງ. ແມ່ນ ຈັກໜ້ອຍບັດຊິຫຸ້ມຊັງຂ້ອຍເບິດ ທັງທີ່ຂ້ອຍມາຊ່ອຍບັດຊິຊັງຂ້ອຍ ທີ່ຈິງຂ້ອຍບໍ່ໄດ້ຜິດ ຂ້ອຍຖືກຊັງຫັ້ນນະ ທີ່ຈິງຂ້ອຍຮັກແພງເບິດ ເດັກນ້ອຍເດັກໆ ລູກລາວກໍໄດ້ ແ ຕ່ວ່າຖ້າເຈົ້າບໍ່ເຂົ້າໃຈກັນເອງແລ້ວ ບັດນີ້ມາຖິ້ມໃຫ້ຂ້ອຍຫັ້ນນະ ຊິຖິ້ມໃຫ້ຂ້ອຍເປັນຄົນຕັດສິນຈັ່ງຊັ້ນຈັ່ງຊີ້ ມັນບໍ່ຖືກ. ຄັນຂ້ອຍຊິໄປຮ້າຍເຈົ້າ ມັນຊິເປັນຊິບໍ່? ຂ້ອຍຮ້າຍບໍ່ເປັນເດ້ຂ້ອຍ. ຂ້ອຍໃຫ້ເຈົ້າຮັກສາສວນຮັກສານັ້ນໃຫ້ ໂດຍ ໃຫ້ເຈົ້າປູກນັ້ນປູກນີ້ໃສ່ ຂ້ອຍໄດ້ເວົ້າໄວ້ແລ້ວເດ້ ຄັນຊິ ແມ່ນແຫຼະ ແລ້ວກໍໃຫ້ເຈົ້າເຮັດຊ້ຳ ຂ້ອຍຄິດຢາກເຮັດແນວໃໝ່ພຸ້ນແລ້ວ ຂ້ອຍຈັ່ງເອົາຄືນ ແມ່ນ ເນາະ ແມ່ນ ເລື່ອງສົມມຸດໃນອະນາຄົດຂ້ອຍຢາກເຮັດແນວໃໝ່ ຂ້ອຍເອົາຄືນ ມັນເລື່ອງຂອງຂ້ອຍຕົວນັ້ນ ແມ່ນ ມັນເລື່ອງຂອງອາຍາຕ່າງຫາກນະ ຕົ້ນໄມ້ທີ່ຢູ່ຈັກຕົ້ນບໍ່ກ່ຽວ ຄັນສົມມຸດວ່າໃນອະນາຄົດເນາະ ໂດຍ ແຕ່ວ່າມັນກໍບໍ່ໃກ້ນີ້ດອກ ຂ້ອຍກໍຊິບໍ່ມາຢູ່ດອກ ເຈົ້າວ່າ ແລະຍັງຫາເງິນໄປຊື້ໜໍ່ກ້ວຍຢູ່ນີ້ ຊື້ໜໍ່ກ້ວຍໄປລົງ ຝົນຕົກເດ້ຍ່າ ລໍຝົນຕົກເນາະ ໂດຍ ຈັກຊິສ່ຳໃດແລ້ວ ແລ້ວບໍ່ ປະມານວ່າເກົ້າໜໍ່ 10 ໜໍ່ກໍຍັງມີໂອກາດແລ້ວ ຜູ້ຂ້າຄິດວ່າ ຄິດກ້າວໜ້າ ແຕ່ຊິໄດ້ຄືຄວາມຄິດບໍ່ ຫຼືບໍ່ ແລ້ວກໍບໍ່ທັນຮູ້ ມັນບໍ່ທຳມະດາເດ້ ໂດຍ ເພື່ອຊິລົງໄປຫັ້ນເນາະ. ຄົນນີ້ຕ້ອງສູ້ແຫຼະ ແມ່ນແຫຼະ ເຈົ້າຈະປູກຫຍັງເຈົ້າກໍປູກໃສ່ຄືເກົ່າ ຄືຂ້ອຍເຄີຍເວົ້າຫັ້ນນະ ໂດຍ ຂ້ອຍບໍ່ໄດ້ຮ້າຍບໍ່ໄດ້ຕີເຈົ້າດອກ ມີແຕ່ວ່າ ໃນໝາກເຜັດໝາກເຂືອມີໝົດແຫຼະ ໝາກເຂືອນັ້ນແຫຼະ ໝາກເຂືອບ່ອນຜູ້ຂ້າເອົາໄວ້ ເພື່ອ ອັນນີ້ ຂ້ອຍ ເຂືອເວົ້າວ່າ ຂ້ອຍຟັງແລ້ວ ເລື່ອງລາວທັງສອງຝ່າຍ ຂ້ອຍກໍບໍ່ໄດ້ຟັງຝ່າຍດຽວ ໂດຍ ຂ້ອຍ ສາວເທືອງຂ້ອຍກໍຟັງ ກໍມີຜູ້ເລົ່າສູ່ຂ້ອຍຟັງຄືກັນ ເພິ່ນເຈົ້າກໍມີຄືກັນ ມັນຊ່ຳກັນ ໂດຍ ຊ່ຳກັນແລ້ວມັນຮ້າຍກັນ ຄົນຊ່ຳກັນ ກໍແຕ່ວ່າໃຫ້ເມຍເຈົ້າກໍໃຫ້ລົດປາກສຽງລົງນຳກັບເດັກນ້ອຍຫັ້ນນະ ໂດຍ ເລື່ອງເດັກນ້ອຍກໍເດັກນ້ອຍ ເລື່ອງຜູ້ໃຫຍ່ກໍຜູ້ໃຫຍ່ ໂດຍ ຄັນເອົາເດັກນ້ອຍກັບຜູ້ໃຫຍ່ມາປົນກັນ ມັນກໍຮ້າຍກັນ ແມ່ນແຫຼະ ມັນບໍ່ຄັກເດ້ເນາະ ແມ່ນ. ນີ້ກໍພຸ້ນແລ້ວ ເຮັດເຫຼັກເຕັມພຸ້ນແລ້ວ ມີແຕ່ເມືອ ອາຍາເມືອເຮືອນບໍ່? ເອີ ກໍເມືອຫາເມຍເຈົ້າແລ້ວເທື່ອໜຶ່ງ ລາວວ່າຂ້ອຍຊັງລາວ ມັນບໍ່ເຂົ້າໃຈ ຂ້ອຍບໍ່ຊັງໃຜດອກຂ້ອຍນະ ມັນບໍ່ເຂົ້າໃຈແລ້ວມັນເວົ້າ. ຈະມີຊັງເລື່ອງໃດເນາະ ຂ້ອຍກໍບໍ່ຈັກຄວາມຊັງ ເລື່ອງບໍ່ຮັກແພງກັນ ມັນກໍເລື່ອງຂອງຄົນຢູ່ນຳກັນຫັ້ນນະ ແມ່ນແຫຼະ ຄັນບໍ່ຮັກແພງກັນແລ້ວ ມັນກໍຜູ້ຢູ່ໄກແຮງບໍ່ຈັກເຮັດແຫຼະ ແມ່ນແຫຼະ ອັນນັ້ນນະ ມື້ວານມື້ຊືນນີ້ກໍ ຄືເພິ່ນເມືອບ້ານແລ້ວວະ ຍັງແຕ່ລູກຢູ່ເຮືອນ ກໍເວົ້າກັນຢູ່ບໍ່ກັບລູກເຂົາ? ເຂົາບໍ່ໄດ້ປາກນຳຜູ້ຂ້າເດ້ ລູກເຂົານະ ໂອ້ຍ ພໍ່ແມ່ເຂົາບອກຄືກັນ ເຂົາບໍ່ໃຫ້ເວົ້າ ບໍ່ໄດ້ສົນ ບໍ່ໄດ້ສົນກໍລະຢ່າແລ້ວເຂົາແຫຼະ ເລື່ອງຂອງເຂົາ ຜູ້ຂ້າກໍກິນໄປສ່ຳໄດ້ຫັ້ນແຫຼະ. ບໍ່ມີຫຍັງກະເວົ້າຂໍໂທດຍາ ມີເກືອກະຈ້ຳ ໝົດເທົ່ານັ້ນ ວ່າມື້ອື່ນວ່າຊິເມືອຢາມຍາ ມື້ນີ້ຫາເງິນກ່ອນວ່າ ວ່າ ດີແລ້ວ ໂດຍ ວ່າປະເດັນໂປຢູ່ພີ້ໂຢ ໃຄແນ່ວ່າຕິ ໃຄແນ່ວ່າ. ມັນຫຼາຍເລື່ອງເນາະ ໂດຍ ມັນຫຼາຍເລື່ອງ ແລ້ວຕ່າງຄົນຕ່າງບໍ່ເຂົ້າໃຈກັນ ແລ້ວເຮັດໃຫ້ມີປາກສຽງກັນ ແມ່ນ ການສື່ສານຜິດພາດນະ ໂດຍ ນັ້ນແຫຼະ ກໍບໍ່ຢາກໃຫ້ມັນຜິດພາດອີກແລ້ວ ມັນທະເລາະກັນຫຼາຍກໍບໍ່ດີເນາະ ແມ່ນ ເວົ້າພື້ນກໍໄດ້ ເກີດເລື່ອງກັນເລີຍ ເຂົາກໍຊິວ່າທາງນີ້ບໍ່ດີແຫຼະ ຈັກໜ້ອຍກໍໄດ້ ແທນທີ່ຈະວ່າດີຢູ່ທາງນີ້ຫັ້ນ ແຕ່ທາງພຸ້ນນີ້ມັນ ໂອ້ໂຫ ບໍ່ຈັກພັດທະນາຍາເອີຍ ອັນຍາຢູ່ຂ້າງນອກກໍບໍ່ເຂົ້າໃຈເລີຍ ມັນກໍສຸດຄວາມຄິດ ຂ້ອຍບໍ່ເຂົ້າໃຈແລ້ວ ແລ້ວຊິມາວ່າຂ້ອຍພ້ອມ ວ່າຂ້ອຍພ້ອມຂ້າງນັ້ນຂ້າງນີ້ ບໍ່ແມ່ນ ຂ້ອຍບໍ່ໄດ້ພ້ອມຂ້າງໃດຂ້ອຍ ກໍແມ່ນ ອັນຍາເປັນຄົນກາງເດ້ ຂ້ອຍບໍ່ຢາກພ້ອມຂ້າງໃດ. ຢາກໃຫ້ທີ່ດີຂຶ້ນແຮ່ງຊິແຍ່ລົງເນາະ ບໍ່ໄດ້ເດ້ ເລື່ອງອັນຫຍັງເກາະ ໃບອັນນັ້ນກໍຍັງ ຍັງບໍ່ໄດ້ ຂ້ອຍ ຍັງໄດ້ຢູ່ ຂ້ອຍທັກຖາມເຂົາແລ້ວ ເຂົາວ່າຍັງບໍ່ແລ້ວ ກໍຖ້າມັນແລ້ວພຸ້ນແລ້ວ ຄົນ ໂດຍ ເຂົາກໍຍັງບໍ່ໄດ້ຄືກັນ ພໍ່ບ້ານ ຈຳໄດ້ວ່າມາແລ້ວກໍເພິ່ນກໍບອກລອກພໍ່ບ້ານຢູ່ ບໍ່ໄດ້ຍາກດອກ ເພິ່ນເຄີຍໃນນັ້ນ ຖ້າເຫັນໜ້າແລ້ວບອກໂລດ ແລ້ວກໍບໍ່ໄດ້ກັກໄວ້ໃຫ້ເທື່ອດອກ. ເງິນກໍຈ່າຍເບິດລະ. ເອົາພື້ນດິນດອນຕອນຫຍ້າ ຄັນໄດ້ ທຳໂສະໜົດຫຍັງມາກະ ສົມມຸດໃນອະນາຄົດເຈົ້າຄິດຢາກຂາຍກະໃຫ້ບອກຂ້ອຍກ່ອນ. ໂດຍ. ຜູ້ໃຫຍ່ເພິ່ນບອກວ່າໃຫ້ບອກຂ້ອຍກ່ອນ. ໂດຍ. ໂອ້ຍ ເຮັດໃຫ້ຜູ້ຂ້າບໍ່ຂາຍ ຈັກແລ້ວຜູ້ຂ້າໃຈຊິຂາດເລີຍ ເຖິງວ່າເບິ່ງເທື່ອເດີ. ບໍ່ແມ່ນວ່າຊິເອົາຄືນເອົາຫຍັງ ກໍແບບວ່າໃຫ້ບອກກ່ອນຫັ້ນນະ. ໂດຍ. ມີຫຍັງກໍບອກກັນກ່ອນ ມັນຫາທາງອອກຮ່ວມກັນ ຄົນ ແມ່ນແຫຼະ ຄົນຢູ່ນຳກັນ. ເຈົ້າກັບຂ້ອຍນີ້ຫຼາຍປີແລ້ວນະ ເຫັນເຈົ້າເນາະ. ແມ່ນແຫຼະ. ແຕ່ເຈົ້າຢູ່ ໂອ້ ລໍຢູ່ບ້ານກັນຍາພຸ້ນ. ຊິເຂົ້າ 2-3 ປີ 4 ປີ 4 ປີແລ້ວ 4 ປີ 5 ປີແລ້ວບໍ່ຈັກ. ຜ່ານກັນຢູ່ຕະຫຼອດ. ແມ່ນ. ໄດ້ກໍໄປແມ່ນລຶກຊາດມາວ່າຄຸນອັນຍາ ໄດ້ຍ້ອນອັນຍາ ສ່ວນຜູ້ຂ້ານັ້ນແມ່ນ ຄືເວົ້າສູ່ຟັງ ໝົດສິດແລ້ວ. ອັນຍາລາຍງານວ່າ ໂອ້ຍ ຊິຊື້ດິນໃຫ້ແລ້ວ ໂອ້ຍ ແຕ່ກີ້ນະເນາະ ໃນໃຈບາດນີ້ ໂອ້ຍ ກໍຄິດວ່າບໍ່ຕາຍບາດນີ້ວ່າ ມີທາງອອກວ່ານະ ບັດສຸດທ້າຍກໍເລີຍໄດ້ຄືຄວາມວ່າ ໂອ້ຍ ວ່າ ສາທຸບຸນຄຸນອາຍາ ໃຫ້ບຸນຄ້ຳນຳສູ່ ໃຫ້ຢູ່ດີມີແຮງອາຍາ. ຜູ້ໃຫຍ່ໃຈດີເພິ່ນກໍບໍ່ໄດ້ຮ້າຍເຈົ້າດອກ. ໂດຍ. ເພິ່ນບໍ່ໄດ້ຮ້າຍ ທໍ່ແຕ່ວ່າໃຫ້ລົດຄວາມອັນນັ້ນ ຄວາມປາກຄຳເວົ້າກັບຜູ້ເດັກນ້ອຍນະລົງແດ່. ໂດຍ. ເພິ່ນບໍ່ໄດ້ຮ້າຍ ແຕ່ວ່າເພິ່ນໃຫ້ໃຈເຢັນລົງຫັ້ນນະ. ໂດຍ. ມັນຈັ່ງບໍ່ໄດ້ປະທະກັນ ເພາະວ່າຕ່າງຄົນຕ່າງມີເຫດຜົນຂອງໃຜຂອງມັນຢູ່ດອກ. ແມ່ນແຫຼະ. ໂທດຜູ້ໜຶ່ງຜູ້ດຽວກໍບໍ່ໄດ້. ເມຍເຈົ້າກໍ ລາວກໍຮຽນຍ່າງແລ້ວເດ້. ຮຽນແລ້ວເດ້. ສັກນັ້ນແຫຼະ ໄມ້ຂາຄົນລະສັກໄປສັກມາ ບອກ ຮຽນຍ່າງແດ່ເອີຍວ່າ ເຈົ້າບໍ່ຮຽນຍ່າງ ເຈົ້າບໍ່ໄດ້ໄປນຳໝູ່ໃດວ່າ. ມັນບໍ່ເປັນຈັກເທື່ອແລ້ວເນາະ. ເອີ ມື້ໃດກໍໄປເຈັບ ເຈັບ ເຈັບ ເຈັບຢູ່ ມື້ໃດມັນຊິໄດ້ໄປວ່າ. ໝູ່ໄປຫຼິ້ນ ໝູ່ໄປຫົວ ໄປຫັ້ນໄປນີ້ ໄປຫາຄົນຄຽດ ກໍອອນຊອນແຕ່ໝູ່ຫັ້ນແຫຼະ ໄປບໍ່ໄດ້ວ່າ. ເຈັບເດ້ເນາະ. ໂດຍ. ອັນນີ້ບໍ່ຄືໃດ ຄືຜູ້ແຂ່ງຊາກາເຄິ່ງວ່າໄປໄດ້ມາໄດ້ສະບາຍວ່າ. ຈັ່ງວ່າຮຽນຍ່າງ ຕອກແຕກ ຕອກແຕກນັ້ນແຫຼະ ປະມານຫຼາຍເທື່ອກໍມັນລຶ້ງເດ້ເນາະ ມັນລຶ້ງ. ບັດຍ່າງກໍຊິນເລີຍແຫຼະບັດນີ້. ແມ່ນ. ທຳອິດອາດຊິບໍ່ເກັ່ງ. ແມ່ນແຫຼະ. ຕ້ອງຮຽນເອົາ. ໂດຍ. ຮຽນເອົາແຫຼະ ຫຍັງກໍໄດ້. ເລື່ອງມີແຕ່ແນວທະເລາະກັນເນາະ. ໂດຍ. ບໍ່ໄດ້ຜິດກັບໃຜລະວ່າ ນອກຈາກວ່າ ຄົນອື່ນບໍ່ໄດ້ກ່ຽວ ແຕ່ເທົ່ານັ້ນແຫຼະ ແຕ່ເທົ່າເຂົາອີເທືອງຫັ້ນແຫຼະ ເທົ່ານັ້ນແຫຼະ. ແລ້ວກໍເຂົ້າໃຈຜິດຕ່າງຫາກ ທີ່ເຂົ້າໃຈຜິດຕ່າງຫາກ. ຢ່າລະເນາະ. ເກາະກັນລະບາດນີ້. ພໍລະ ເຫິງເຕີບມັນກໍດີ ເຫິງເຕີບກໍດີກັນລະ ຄືນມາຄືເກົ່າ. ເຫິງເຕີບກໍດີກັນແລ້ວ ແທ້ເຈົ້າ. ລີ້ນກັບແຂ້ວຜິດກັນຢູ່ຫັ້ນ. ຖ້ວຍກັບບ່ວງ ວ່າຖ້ວຍກັບບ່ວງມັນຕ້ອງວັດກັນຢູ່ຕະຫຼອດ. ມັນກໍເກາະກັນແນ່ແຫຼະເນາະ. ຫາກະຈາດອັນນັ້ນ ຫາກະຈາດນັ້ນໃນອອບຟິດ ເຫັນແລ້ວໃນກະຖາງ ຖາງເກົ່າໆ. ອ້າໂຕ ກໍໄປເປັນເບິດ ໂຍ ຢ່າວ່າເວົ້າກາຍຍາວ ເປັນພັນ. ກໍບໍ່ກາຍພັນ ລາງເທື່ອໄດ້ຂາຍຍອດ. ໂດຍ. ເຈົ້າ ຂ້ອຍບໍ່ໄດ້ຊື້ຍອດເດ້ ຂ້ອຍກໍບໍ່ໄດ້ກິນນຳເຈົ້າເນາະ. ໂດຍ. ໂອ້ຍ ອັນນີ້ເອົາມາເຫັນກໍເອົາກິນແລ້ວ ຊອບໄປຊັ້ນ. ຂະນ້ອຍບໍ່ແມ່ນວ່າຄົນກະຕິວປານນັ້ນ ຊາຊິເປັນ ອັນນີ້ເອົາມາແຕ່ເກົ່າ ບອກໃຫ້ເອົາໂລດ ມັນຊອບ. ແມ່ນ. ນອກຈາກບໍ່ມີເລີຍ ຍອມ ຄືຊຸມື້ນີ້ຍອມ ຢາກໄດ້ຫຍັງກໍຍອມ ບາດນີ້ບໍ່ມີ ສຸດຄວາມຄິດ. ມາປັບເປັນຜູ້ຂ້າໃຫ້ເອົາໂລດ ເງິນຊອບ ບໍ່ແມ່ນວ່າ ໂອ້ຍ ບໍ່ເຫັນອັນນັ້ນ ເຫັນຄົນແລ້ວບໍ່ເອົາບໍ່? ບໍ່ເຫັນຄົນແລ້ວບໍ່ເອົາແລ້ວ ບໍ່ກ້າເອົາແລ້ວ ເອົາໂລດ ເອົາໂລດ ບໍ່ຊອບ ໃຫ້ເອົາໂລດ. ໂດຍ. ມັນຢາກລົງເນາະ. ໂດຍ. ສິ່ງທີ່ມີ ສິ່ງທີ່ບໍ່ມີແຫຼະ ຄາ ເຫັນບໍ່? ມັນແບບວ່າຢາກລົມຢາກຫຍັງແດ່ນະ ດຽວນີ້. ໂດຍ. ອາກາດມັນເຮັດໃຫ້ຄົນໄຂ້ ເຈົ້າບໍ່ໄດ້ໄຂ້ບໍ່? ບໍ່ໄດ້ຖືກໄຂ້ເດ້. ຈັກແຫຼະ ຂັ້ນຕໍ່ໄປນີ້ເວົ້າບໍ່ທັນ ຫາກແຕ່ບໍ່ແນ່ນອນ ຕ້ອງມີໂອກາດມື້ໃດມື້ໜຶ່ງ. ເວົ້າບໍ່ຊ່າງເດ້ເນາະ. ວ່າແຕ່ໂຕ ໂອ້ຍ ຟື້ນໄປໄດ້ເລີຍ ບໍ່ແມ່ນ ມັນກໍຕ້ອງມີເຈັບມີໄຂ້ຢູ່ຫັ້ນແຫຼະ. ສະຫຼຸບແລ້ວນະ ບໍ່ໄດ້ແມ່ນ ເຈົ້າກໍບໍ່ໄດ້ຫ້າມເຂົາເນາະ ເລື່ອງຫຍ້ວງນ້ຳ. ບໍ່ໄດ້ຫ້າມ ບໍ່ໄດ້ກ່ຽວຂ້ອງ. ບໍ່ສົນໃຈ. ເຂົາເຂົ້າໃຈຜິດເອງ. ເຂົາເຂົ້າໃຈຜິດເອງ ວ່າແຕ່ທາງນີ້ຫ້າມ ບໍ່ແມ່ນຫ້າມເລື່ອງນ້ຳ. ແລ້ວກໍອັນນັ້ນກໍຖາມວ່າຢາກຮູ້ແທ້ໆວ່າ ອັນນ່າ ວ່າຕາກຜ້າຕາກອັນນັ້ນ ຕາກອັນນັ້ນນະ ຕາກມັນຫັ້ນນະ ຄືບໍ່ບອກກັນແດ່ນະ ບໍ່ບອກແດ່ຫັ້ນນະ ບັດມັນ ຍົກຕົວຢ່າງເນາະ ອີງາມຂາຍ ບັດຜູ້ຂ້າບໍ່ໄດ້ເງິນຈັກກີບເນາະ ມັນມາຕາກບ່ອນຜູ້ຂ້າເສຍ ໂຍມ ມັນກໍຢາກຖາມແດ່ໜ້ອຍໜຶ່ງແລ້ວ ຖືກອາຍາ ອາຍາກໍຢາກຖາມຄືກັນ ແມ່ນບໍ່ລະ? ເລື່ອງລາວຂອງມັນຕົວນັ້ນດອກ ມັນມາກາກໃສ່ ໂອ້ ຕ່າງຄົນຕ່າງບໍ່ຍອມກັນ ຕ່າງໃສ່ໄປໄດ້ບັດນີ້ ຢ່າແລ້ວບັດນີ້ ຢ່າຮ້າຍກັນແລ້ວບັດນີ້ ຢູ່ໃຜຢູ່ມັນ ຢູ່ໃຜຢູ່ມັນແຫຼະ ຕາມຖືກກັນເອງ ສຸດທ້າຍກໍຖືກກັນເອງລະຄົນ ສຸດທ້າຍກໍຖືກກັນເອງ. ຂ້ອຍບໍ່ຢູ່ໄກ ຍັງບໍ່ຈັກຊ້ຳເຈົ້າເນາະ. ໂອ້ ແລ້ວແຫຼະ ອາຍາຢູ່ໄກ ມັນກໍບໍ່ຮູ້ແຫຼະ ເຖິງຈະມາພໍ້ເທື່ອໜຶ່ງ ມັນກໍງົງທີບເລີຍແຫຼະ. ງົງທີບ ບໍ່ຮູ້. ຖາມຍາຍແກ້ວແລ້ວ ລາວວ່າ ກໍປ່ອຍເຂົາຊັງກັນ ກໍແຄ່ເຂົາຊັງ ເຂົາດີກັນເອງດອກ ລາວວ່າ. ຍາຍແກ້ວລາວບໍ່ຢາກສົນໃດ ລາວຢູ່ໄປໝໍ້ແມ່ລາວເນາະ. ໂດຍ. ເຈົ້າໄປຍ່ວງນ້ຳຊ່ອຍລາວຢູ່ ລາວວ່າແມ່ນບໍ່? ຢ້ານມັນຕັນອີກເນາະ. ໂດຍ. ຊ່ອຍລາວແດ່ ຍາຍແກ້ວກະ ຄິດໃສ່ເທື່ອເພິ່ນເທື່ອໂຕແລ້ວ. ຊ່ອຍກັນ ເຖົ້າແລ້ວບໍ່ມີທີ່ເພິ່ງເດ້ ຜົວລາວກໍຕາຍລະ. ແມ່ນລະ ບໍ່ແມ່ນວ່າຜູ້ຂ້າກໍຊິສັ້ນກະດິກະດໍ ກໍບໍ່ແມ່ນດອກ ຜູ້ຂ້າກໍເທົ່ານັ້ນດອກ ເລື່ອງລາວຂອງມັນນັ້ນ ເຫດຜົນ ແນວອື່ນກໍບໍ່ໄດ້ກ່ຽວຂ້ອງກັບຫຍັງ. ກໍແຕ່ວ່າຄົນພາຍນອກລະບໍ່ເຂົ້າໃຈເຈົ້າ. ແມ່ນ ບໍ່ເຂົ້າໃຈ ແລ້ວບັດນີ້ມາກຸມຮ້າຍ ກຸມຮ້າຍວ່າແນວນັ້ນແນວນີ້ ເພາະວ່າ ມຶງເກັ່ງຈັ່ງຊັ້ນຈັ່ງຊີ້ ກູຊິໄລ່ໜີຈາກນີ້ ມີເງິນເທົ່າໃດກູຊິຈ້າງໃຫ້ເຂົາໄລ່ໜີ ບາດຢູ່ ໄລ່ເຫດຜົນໄປຈ້າງນີ້ວ່າ ຈ້າງໄປໄດ້ ໄລ່ກັນໜີບໍ່ໄດ້ດອກ ຢູ່ໃຜຢູ່ມັນ. ມັນບໍ່ກ່ຽວກັນ ໃນໂລກນີ້ມັນບໍ່ມີໃຜໄລ່ກັນໜີຈາກທີ່ດິນໃຜໄດ້. ມັນຕ້ອງຢູ່ໃຜຢູ່ມັນ ຕ່າງຄົນຕ່າງຢູ່. ແມ່ນແຫຼະ. ຄັນທະເລາະກັນແລ້ວແມ່ນຕ່າງຄົນຕ່າງຢູ່ ມັນບໍ່ໄດ້ກ່ຽວກັບວ່າຊິ ໝູ່ໜຶ່ງທະເລາະກັນແລ້ວຊິໄປໄລ່ກັນໜີໂລດ ມັນບໍ່ຖືກ. ບ້ານເມືອງມີກົດມີໝາຍເດ້. ມີຄືມີແປ ມີອຳນາດການປົກຄອງເນາະ. ເພື່ອຊິໄລ່ໜີໄດ້ກໍບໍ່ງ່າຍປານໃດ. ຟັງເພິ່ນ ພວກຜູ້ໃຫຍ່ເພິ່ນເວົ້າກໍໄດ້ ຜູ້ໃຫຍ່ບ້ານບໍ່ຫຍັງກໍຟັງເພິ່ນນຳ ແຕ່ລະຄົນ. ທີນີ້ເຮົາໄປຝືນເພິ່ນຫຼາຍກໍບໍ່ດີເດ້. ເງິນຂອງລອນແຕ່ລະປີ ແຕ່ລະປີ ເສຍບໍ່? ເສຍຕະຫຼອດໄດ໋. ປີນີ້ກໍ 120,000 120,000. ຄ່າຊຸດບໍ່? ຫຶ? ຄ່າຊຸດເນາະ. ໂດຍ 120,000 ກໍຫາເສຍໃຫ້ຈົນພໍ. ບໍ່ໄດ້ກິນເລີຍ ບໍ່ໄດ້ກິນຫຍັງເລີຍ ພາກັນອົດເລີຍ ອົດຕາຍເລີຍ ຢາກໄດ້ເງິນມາເສຍຄ່າບ້ານ. ເນຍ ໂອ້ຍ ເຮີ້ຍ ບ້ານເມືອງເນາະ. ໂດຍ. ໂອເຄ ໂອເຄ ຂ້ອຍມາເວົ້າໃຫ້ເຂົ້າໃຈຊ່ຳນັ້ນດອກ. ໂດຍ. ກໍຢ້ານເຈົ້າເຂົ້າໃຈຜິດ ຈັກໜ້ອຍວ່າຂ້ອຍຊັງເຈົ້າ ຂ້ອຍບໍ່ໄດ້ຊັງເຈົ້າດອກ ຂ້ອຍກໍໄດ້. ໂດຍ. ເພາະແຕ່ຂ້ອຍບໍ່ສະບາຍ ແລ້ວບໍ່ໄດ້ເຂົ້າມາ. ລູກຄ້າກໍບໍ່ໄດ້ຄິດວ່າແນວໃດ. ມີແຕ່ເມຍເຈົ້າແຫຼະວ່າຂ້ອຍຊັງເຈົ້າ. ເອີ ວ່າເພິ່ນຂຶ້ນມື້ໜ້າບໍ່ ວ່າໄປຫຍັງເກາະ ໄປບ້ານຊະເກາະ. ເອົາເງິນໃຫ້ 20 ພັນ ຄ່າມານັ່ງນຳ. ແມ່ນຫຍັງນາ ນາຄຳບໍ່? ນະ ເອົາໄວ້ ສາທຸ ຍາຍ ຂອບອົກຂອບໃຈຫຼາຍ ໆ. ໂອເຄ ບັດນີ້ດຽວຂ້ອຍຊິກັບກ່ອນ. ໂດຍ ຈັ່ງໃດກໍຢູ່ດີມີແຮງ ມີແຕ່ວ່າພະຍາຍາມໃຫ້ຖືກກັນນັ້ນລະ. ໂດຍ. ຂ້ອຍກໍບໍ່ໄດ້ຮ້າຍທາງໃດ ແລ້ວກໍບໍ່ໄດ້ພ້ອມທາງໃດ. ໂດຍ. ຂ້ອຍເປັນຄົນກາງ. ໂດຍ. ໂອເຄ ສະບາຍດີ ສະບາຍດີ. ຝາກພີ່ນ້ອງແດ່ເດີ ພີ່ນ້ອງເນາະ ຢ່າຟ້າວຮ້າຍຟ້າວນັ້ນກັນຫຼາຍ. ໄດ້ກໍຢູ່ດີມີແຮງ ພີ່ນ້ອງເອີຍເນາະ. ສະບາຍດີ.